ສະບາຍດີເອື້ອຍ ມື້ນີ້ມາກວດທ້ອງມາເດ້. ໂດຍ ແມ່ນ ມາກວດທ້ອງມື້ນີ້. ມາກັບໃຜເອື້ອຍ? ໂອ້ ມາກັບຜົວ ຜົວຖ້າຢູ່ນອກພຸ້ນ. ແມ່ນບໍ່? ເຊີນເຂົ້າໄປນັ່ງທາງໃນກ່ອນເດີ. ໂດຍ ໂດຍ. ໂອ້ຍ ເອື້ອຍນີ້ຖືພາຄົນທີເທົ່າໃດລະ? ໂອ້ ລູກຄົນທີສອງນະຫາ. ແມ່ນບໍ່? ວັນປະຈຳເດືອນນີ້ສຸດທ້າຍຂອງເອື້ອຍມາວັນທີເທົ່າໃດ? ອໍ ວັນທີ 8 ເດືອນ 4 2023. ຈາກການຄາດຄະເນມື້ເກີດເນາະ ລູກໜ້າຈະເກີດໃນວັນທີ 15 ເດືອນ 7 2024 ເນາະ ສະແດງວ່າຕອນນີ້ຂອງລູກເອື້ອຍໄດ້ 32 ອາທິດແລ້ວເນາະ. ກ່ອນເຮົາຊິເອົາເອື້ອຍຂຶ້ນຕຽງເນາະ ມາແທກນ້ຳໜັກຄວາມສູງໃຫ້ເອື້ອຍກ່ອນເດີ. ໂດຍ. ໂອ້ ນ້ຳໜັກເອື້ອຍນີ້ກະ 65 ໂລເນາະ ສ່ວນສູງກະ 156 ເນາະ. ວ່າບາດນີ້ຂຶ້ນຕຽງກ່ອນເນາະເອື້ອຍເນາະ ເຮົາຊິກວດທ້ອງໃຫ້. ນອນໄດ້ບໍ່? ໄດ້ ເອື້ອຍນັ່ງຕະແຄງກ່ອນເດີ ເຈັບບໍ່ຫາຍ. ນ້ອງຊິກວດໃຫ້ເອື້ອຍຕັ້ງແຕ່ຫົວຮອດຕີນເລີຍເນາະ. ກ່ອນອື່ນເຮົາຊິມາກວດເບິ່ງຜົມກ່ອນເນາະ. ຜົມເອື້ອຍນີ້ກະດຳເງົາໜາດີເນາະ. ຕໍ່ມາຈະມາກວດເລື່ອງໜ້າຕາ. ເລື່ອງໜ້າຕາເອື້ອຍກໍບໍ່ມີບັນຫາຫຍັງ ເປັນສີບົວອ່ອນເນາະ. ເຄີຍເປັນແຂ້ວແມງບໍ່? ບໍ່ ບໍ່ເຄີຍຫັ້ນເນາະ. ໂອ້ ສະແດງວ່າຊ່ອງປາກຂອງເຮົາແມ່ນດີຫຼາຍເນາະ. ມາກວດຄໍ ຄໍອັນນີ້ກໍບໍ່ເປັນກ້ອນບໍ່ມີຫຍັງເນາະ ປົກກະຕິດີ. ນ້ອງຂໍອະນຸຍາດເບິ່ງນົມແດ່ເດີ. ກະເອື້ອຍບໍ່ຕ້ອງກັງວົນເດີ ເພາະວ່າສະຖານທີ່ນີ້ແມ່ນເຮົາມີແຕ່ສອງຄົນເປັນສ່ວນໂຕເນາະ. ອໍ ນົມເອື້ອຍນີ້ກະເປັນຊົງງາມເນາະ ແບບຫົວນົມບໍ່ບອດເນາະ ບໍ່ມີກ້ອນ ແລ້ວກະລາຍນົມນີ້ອອກດີ ກ້ຽງດີເນາະ. ຂໍອະນຸຍາດເອື້ອຍເດີ ຕໍ່ມາເຮົາຈະມາກວດເບິ່ງຂາ. ຕໍ່ມາຈະມາກວດເບິ່ງຂາເນາະ. ຂາເອື້ອຍນີ້ກໍບໍ່ບວມເນາະ ປົກກະຕິດີ. ຂໍອະນຸຍາດເອື້ອຍເດີ ສັ່ນຂາໜ້ອຍໜຶ່ງ. ບໍ່ມີເສັ້ນເລືອດຂອດອີ່ຫຍັງເນາະ ປົກກະຕິດີ. ຕໍ່ມາຂໍອະນຸຍາດເບິ່ງທ້ອງເອື້ອຍເດີ. ກ່ອນອື່ນເຮົາຈະມາແທກເບິ່ງກ່ອນເນາະວ່າໃຫຍ່ໄດ້ສ່ຳໃດແລ້ວ. ແຕ່ນອນຫຼັບດີແມ່ນບໍ່ເອື້ອຍ? ດີ ດີເນາະ. ຂະໜາດຂອງເອື້ອຍນີ້ກໍແມ່ນ 27 ເນາະ. ຕໍ່ມາເຮົາຈະມາກວດເບິ່ງວ່າກົ້ນເດັກຢູ່ໃສ. ນີ້ກົ້ນເພິ່ນຢູ່ນີ້ເນາະ. ອັນນີ້ກໍແມ່ນຫຼັງເພິ່ນເດີ. ໂອ້ ຫົວນີ້ກໍສຸກໂພດສຸກແລ້ວເດີເອື້ອຍເດີ. ຕໍ່ມາຈະມາຟັງສຽງຂອງຫົວໃຈເດັກເນາະ. ແມ່ນ ຫົວໃຈເດັກນີ້ກໍເຕັ້ນປົກກະຕິເດີ 120 ເທື່ອຕໍ່ນາທີ. ຕໍ່ມາຈະມາເອົາອາການຊີວິດໃຫ້ເອື້ອຍເດີ ຂໍອະນຸຍາດເອື້ອຍເດີ. ດັນປົກກະຕິເນາະ 180 ສະໄໝກ່ອນກໍເປັນ 80 ເທື່ອປະມານນີ້ເນາະ. ການຫາຍໃຈເມື່ອຍກໍແມ່ນ 22 ເທື່ອປະມານນີ້ ຖືວ່າປົກກະຕິ ອຸນຫະພູມ 36.5 ອົງສາເນາະ ຖືວ່າບໍ່ມີໄຂ້ຫຍັງ. ໂດຍ ສົມມຸດການກວດທ້ອງແມ່ນແລ້ວເດີ ເດີ ກ່ອນຊິອຸໄດກໍສະແກນເອົາເລືອດໃຫ້ລະເດີ. ສຳລັບເຮົາຈະມາໃຫ້ສຸຂະສຶກສາເນາະແມ່ເນາະ ສຳລັບການກິນອາຫານ ກິນອາຫານພຽງພໍ ພັກຜ່ອນພຽງພໍຢູ່ບໍ່? ໂດຍ. ໂດຍ ກາງເວັນກໍຄວນນອນພັກ 2 ຫາ 3 ຊົ່ວໂມງເດີ ກາງຄືນກໍນອນໃຫ້ຄົບ 8 ຊົ່ວໂມງ ການກິນອາຫານກິນຫຍັງຄົບຫ້າໝູ່ ກໍຄືພວກຜັກ ໝາກໄມ້ ເຂົ້າ ປາ ຈັ່ງຊີ້ ເປັນນ້ຳ ເປັນນົມ ຈັ່ງຊີ້ເດີ ເດີ. ນີ້ ເອື້ອຍ ລູກຄົນທີໜຶ່ງ ເຄີຍມີອາການໄຂ້ອີ່ຫຍັງຢູ່ບໍ່? ບໍ່ເຄີຍນະ ມັນກໍເຈັບເມື່ອຍໆ. ໂອ້ ຖືວ່າປົກກະຕິເນາະ ຖ້າວ່າເອື້ອຍມີອາການຊັກກະຕຸກ ຫຼືວ່າບວມ ເລືອດໄຫຼ ຮູ້ສຶກຍ່ຽວແສບຍ່ຽວຄັນຫຍັງ ໃຫ້ມາພົບທ່ານໝໍທັນທີເດີ. ແລ້ວການນັບລູກຂອງເອື້ອຍເດ ເວລາລູກຕີງເອື້ອຍຮູ້ວິທີນັບຢູ່ບໍ່? ອໍ ຄັນຊັ້ນເຮົາຊິແນະນຳເນາະວ່າ ວິທີນັບວ່າລູກຕີງຫຼືບໍ່ເນາະ. ຄັນວ່າຢູ່ເຮືອນເອື້ອຍມີກະຕຸກນ້ຳຫົວເສືອ ເອົາກ້ອນຫີນໃຫ້ຢອດທຸກໆຄັ້ງທີ່ລູກຕີງເດີ. ຖ້າວ່າມື້ໜຶ່ງລູກຕີງຫຼຸດ 10 ເທື່ອ ໃຫ້ແມ່ນມາຫາໝໍທັນທີເນາະ ເພາະວ່າປົກກະຕິແລ້ວລູກຈະຕີງ 10 ເທື່ອຕໍ່ມື້ເນາະເອື້ອຍເນາະ. ໂດຍ ຫຼັງຈາກນັ້ນເຮົາຈະມາບັນທຶກຂໍ້ມູນໃຫ້ຄົນເຈັບເນາະວ່າ ການຄາດຄະເນມື້ເກີດ ແລ້ວກະການກວດຫາ